ໃນວັນທີ 13 ພະຈິກ 2025 ນີ້, ຄະນະພັກກອງບັນຊາການ ປກສ ແຂວງອຸດົມໄຊ ໄດ້ສືບຕໍ່ລົງຊຸກຍູ້ວຽກງານປ້ອງກັນຄວາມສະຫງົບຢູ່ ປກສ ເມືອງນາໝໍ້ ແຂວງອຸດົມໄຊ, ນຳພາທີມງານໂດຍພັນໂທ ອາຫຼົງ ເພັດສຸລີ ຄະນະພັກ ຮອງກອງບັນຊາການ ປກສ ແຂວງອຸດົມໄຊ, ມີຫົວໜ້າກອງບັນຊາການ ປກສ ເມືອງ ພ້ອມດ້ວຍຄະນະພັກຄະນະບັນຊາ ປກສ ກຸ່ມບ້ານ ຕະຫຼອດຮອດພະນັກງານນັກຮົບພາຍໃນກຳລັງ ປກສ ເມືອງດັ່ງກ່າວເຂົ້າຮ່ວມ. ໃນການລົງເຄື່ອນໄຫວຊຸກຍູ້ວຽກງານຄັ້ງນີ້, ພັນໂທ ເພັດສະຫວັນ ໄຊອຸ່ນຄຳ ເລຂາຄະນະພັກຮາກຖານ ຫົວໜ້າກອງບັນຊາການ ປກສ ເມືອງນາໝໍ້ ໄດ້ລາຍງານສະພາບໂດຍຫຍໍ້ໃນການເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະໃນໄລຍະຜ່ານມາ, ເວົ້າລວມວ່າສະເພາະແມ່ນການປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ໂດຍສົມທົບແໜ້ນກັບອົງການປົກຄອງທ້ອງຖິ່ນ, ລົງຊຸກຍູ້ປັບປຸງກຳລັງ ປກສ ກຸ່ມບ້ານ ແລະ ກຳລັງ ປກສ ບ້ານ, ລົງເຄື່ອນໄຫວຕິດຕາມສະພາບຢູ່ບັນດາຈຸດຍຸດທະສາດ ແລະ ຈຸດຫຼໍ່ແຫຼມ, ປັບປຸງໜ່ວຍປ້ອງກັນພາຍໃນສຳນັກງານ, ອົງການ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ພາຍໃນເມືອງ. ຈາກນັ້ນ, ຄະນະທີມງານກອງບັນຊາການ ປກສ ແຂວງ ໄດ້ມີການຜັດປ່ຽນກັນແລກປ່ຽນ ແລະ ແນະນຳວຽກງານວິຊາສະເພາະແຕ່ລະດ້ານ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ຈາກນັ້ນໄດ້ເຜີຍແຜ່ແຜນປ້ອງກັນໃຫ້ແກ່ການກະກຽມສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ແລະ ບຸນປະເພນີບັນດາເຜົ່າຢູ່ແຂວງອຸດົມໄຊ ທີ່ຈະມາເຖິງນີ້ໃຫ້ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍດີ. ໂອກາດນີ້, ພັນໂທ ອາຫຼົງ ເພັດສຸລີ ຄະນະພັກ ຮອງກອງບັນຊາການ ປກສ ແຂວງອຸດົມໄຊ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຄະນະກອງບັນຊາການ ປກສ ເມືອງ ຍາດໄດ້ໃນໄລຍະຜ່ານມາ ແລະ ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ຖັນແຖວພະນັກງານນັກຮົບໃນຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ຕິດພັນກັບການນຳພາຊີ້ນຳວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ກຳແໜ້ນສະພາບ ແລະ ແກ້ໄຂບັນຫາກໍລະນີຕ່າງໆໃຫ້ວ່ອງໄວ, ທັນກັບສະພາບການ, ຮັດກຸມ ແລະ ຖືກຕ້ອງຕາມລະບຽບຫຼັກການ, ມີແບບແຜນການນຳພາວິທີເຮັດວຽກທີ່ທັນສະໄໝ, ມີການປະສານສົມທົບບັນດາຂະແໜງການ, ອົງການປົກຄອງຂັ້ນບ້ານ, ເປັນເຈົ້າການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຕັ້ງໜ້າ ແລະ ພ້ອມກັນຫັນເອົາເນື້ອໃນແຜນການປ້ອງກັນທີ່ໄດ້ຮັບການເຜີຍແຜ່ຄັ້ງນີ້ ໄປຫັນເປັນແຜນອັນລະອຽດຂອງເມືອງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ໄດ້ຮັບປະສິດທິພາບ ແລະ ປະສິດທິຜົນສູງ.